ຄ່ອຍໄດ້ຍ້າຍ ຄ່ອຍເດີ ໂອເຄ. ໂດຍ ຖິ້ມໂລດ. ລົງໄດ້ຢູ່ພີ່ນ້ອງ ລົດກໍແຄ່ລາວມີແນວຈັບນະ. ໄດ້ບໍ່? ເຈັບແຂ້ງ ຍັງບໍ່ໄດ້ເລີຍ. ກັບອັນນີ້ປີ້ງໝູເດີ ປີ້ງໝູ ນ້ຳມາໃຫ້. ກິນນ້ຳກັບຂະໜົມມາໃຫ້. ເຮັດນີ້ ໄດ້ບໍ່? ໄດ້ຢູ່ຫັ້ນແຫຼະ ສີຊົມພູ. ເອົາລອງເບິ່ງ ໃສ່ລອງເບິ່ງ ພໍດີຢູ່ທີ່ເກົ້າເຄິ່ງ ເກົ້າເຄິ່ງ ເບີເກົ້າເຄິ່ງ. ຍາຍ ຍາຍຢູ່ບໍ່ຍາຍ? ສະໝ້ອຍສະໝີ ຍາຍເອີຍ ຄຸນຍາຍ. ຢູ່ ຢູ່. ນອນເວັນບໍ່? ຄ່ອຍໆ ຄ່ອຍໆ ຢ່າຟ້າວ ຄ່ອຍໆ ເປັນແນວໃດ? ເອີຍເນາະ ໜາວບໍ່? ໜາວ ໜາວ ໜາວ. ໂອ້ ມັນບໍ່ເຫັນຮອດອັນຕາວຽງຕາເວັນເລີຍເດ້ມື້ນີ້ພີ່ນ້ອງ ມືດຄຶ້ມເລີຍເນາະ. ເດີ ກິນເຂົ້າກິນນ້ຳແລ້ວບໍ່? ກິນກັບຫຍັງເດ? ໄດ້ຫຍັງກິນ? ກິນເຂົ້າກັບຫຍັງ? ປາ ປາບຸນມາເອົາມາ ປາບຸນມາເອົາມາ. ມີຄົນມາຫາບໍ່? ສາວບຸນມາຫາບໍ່? ເຈົ້າ ເຈົ້າ ເຈົ້າ. ມັນໜາວແຮງ ມາລົງມາລຸ່ມພີ້ໄດ້ບໍ່? ມາຍືດແຂ້ງຍືດຂາແດ່ ຢູ່ແຕ່ໃນເຮືອນຫຼາຍ ມັນຄຶ້ມໂພດພີ່ນ້ອງເອີຍ. ໃຊ້ຢູ່ບໍ່ໄມ້ຄັນທ້າວເຮົາ? ໄປເພິ່ນຈະລຸ່ມ ບໍ່ໄດ້ໃຊ້ເລີຍບໍ່? ໄປເທື່ອດຽວຫັ້ນແລ້ວ ໄປແຕ່ເຮົາມາພຸ້ນ ມາຫັ້ນແຫຼະ ແລ້ວກໍຢ້ານລົມຕະພຸບຕະພາບ ແລ້ວກໍບໍ່ໄດ້ໃຊ້ເລີຍບໍ່? ແລ້ວບໍ່ໄດ້ໃຊ້ເລີຍ. ໂອ້ຍເນາະ ມັນຕ້ອງມີຄົນຊ່ອຍພະຍຸງໃຫ້ລາວເດ້ພີ່ນ້ອງ ມັນຈັ່ງຊິໄດ້. ຄັນບັນດາວ່າຢູ່ຜູ້ດຽວນີ້ບໍ່ໄດ້ເລີຍ. ເອີຍ ຍາກຢູ່ ເຮັດຈັ່ງໃດກໍອັນນີ້. ໄດ້ລົງມາລຸ່ມພີ້ໄດ້ບໍ່? ພໍລົງໄດ້ຢູ່ບໍ່? ຄ່ອຍໆເດີ. ວ່າລາວ ເຈັບ ເຈັບ ກະຊິວ່າມັນໄປບໍ່ໄດ້. ເຈັບລະບໍ່? ເຈັບຫັ້ນແຫຼະ ຫັ້ນ ຫົກຂາຫັ້ນຢູ່ ເວົ້າໄປແລ້ວບັດນີ້ ຍັງເຈັບຢູ່ ຂີ້ຄ້ານ ມັນຢ້ານມັນເຈັບຕື່ມ. ຫັ້ນ ຄັນລົງບໍ່ໄດ້ແລ້ວກໍຢ່າ ລົງໄດ້ ຄັນລົງບໍ່ໄດ້ແລ້ວກໍບໍ່ລົງ. ເພິ່ນວ່າຍ່າງຫັ້ນນະ. ເພາະວ່າຢູ່ຫຼາຍກໍຍືດໃຫ້ມັນແຮງຂີ້ເຈັກໄດ໋ພີ່ນ້ອງເອີຍ ມັນຕ້ອງພະຍາຍາມຍືດແຂ້ງຍືດຂານຳແດ່ ວ່າຊັ້ນຊະ. ເອົາ ບັດຊ່ວງນີ້ແຮງເປັນຊ່ວງທີ່ມັນຊ່ວງໜ້າໜາວຫັ້ນນະ ຍັງຢູ່ລຳບາກ. ເພິ່ນກໍຄົນຜູ້ເຖົ້າແລ້ວ ບັດແຮງຍາກແລ້ວບັດ. ໄດ້ລະບໍ່ເກີບ? ໃຜເອົາເກີບມາໃຫ້? ໄດ້ ຂໍນຳເຂົາ. ໂອ້ ເຮົາລະຊື້ມາໃຫ້ຢູ່ ແຕ່ວ່າຈັກວ່າຊິໃຫຍ່ໂພດບໍ່ຈັກ. ອໍລີຊື້ມາໃຫ້ລາວຢູ່ຄູ່ ຂໍນຳເຂົາເຈົ້າ ຂໍນຳເຂົາເຈົ້າ. ໄດ້ ຄ່ອຍໆ ຄ່ອຍໆເດີ ນີ້ແຫຼະ. ລົງຫັ້ນໄດ້ຢູ່ ຫາກມັນວ່າໄປຫັ້ນບໍ່ໄດ້. ໂອ້ ເວລາວ່າພື້ນຍ່າງຫັ້ນບໍ່? ຍ່າງແລ້ວກໍ ເບິ່ງເດີ ໄດ້ບໍ່? ເຮົາຊ່ອຍບໍ່? ຢ້ານມັນເຈັບຕື່ມ ລົ້ມແລ້ວກໍເຈັບຕື່ມ. ຄ່ອຍໄດ້ຍາຍ ຄ່ອຍເດີ ໂອເຄ. ໂດຍ ຖິ້ມໂລດ. ລົງໄດ້ຢູ່ພີ່ນ້ອງ ລົດກໍແຄ່ລາວມີແນວຈັບນະ. ນັ່ງກ່ອນບໍ່ນີ້? ນັ່ງກ່ອນ ນັ່ງໂລດ ນັ່ງໂລດ. ມັນເຈັບຂາ. ເຈັບກົກຂາຫັ້ນ. ເອົາ ທັກທາຍສະບາຍດີ ບ່າວລີກະມື້ນີ້ເຂົ້າມາຢ້ຽມຢາມລາວກ່ອນ ຫຼັງຈາກທີ່ບ່າວລີຊື້ໄມ້ເທົ້າມາໃຫ້ລາວ ກະຫຼາຍມື້ແລ້ວ ກະບໍ່ໄດ້ເຂົ້າມາໃກ້ລາວເລີຍເນາະ. ມາຢ້ຽມມາຢາມເບິ່ງເພິ່ນກ່ອນ ເປັນແນວໃດ ຢູ່ກິນແນວໃດ. ມາ ຕັ້ງບ່າວລີມາຊື້ໄມ້ເທົ້າມາໃຫ້ລາວລອງເບິ່ງມື້ນັ້ນແຫຼະ ມັນກະລົ້ມ ລາວກະລົ້ມ ລາວກະຍາກ ເຮັດແນວໃດ ແລ້ວກະບໍ່ກ້າໃຊ້ ລາວກະໄດ້ ລາວວ່າ ຈັກຊິເຮັດຈັ່ງໃດ. ບ່າວລີຊື້ເຂົ້າຕົ້ມເຂົ້າໜົມມາຝາກ ແລ້ວມີນຳລົດອີກຢູ່ ຊື້ນ້ຳຊື້ຫຍັງມາໃຫ້ລາວ ຊື້ລອງເທົ້າແດ່. ເບິດ 300,000 ປາຍພີ່ນ້ອງເອີຍ ປະມານ 500 ປະມານ 400 ກວ່າບາດ 290,000 ເນາະ ວ່າຜິດ. ສົບແມ່ນ ເກີບສົບ ບໍ່ໄດ້ ເຮົາຊື້ເກີບແຕະໄດ້ມາໃຫ້. ແມ່ຊື້ບໍ່ໄດ້. ພີ້ຄ່ອຍໆອອກມາພີ້ບັດນີ້ຍາຍ ເຈົ້າມານັ່ງມາພີ້ເດີ. ເກີບສົບມັນຖືບໍ່ໄດ້ ກໍປົກກະຕິລາວແຫຼະ ຄ່ອຍໆເດີ ຢ່າລຸກຂຶ້ນ. ໄດ້ບໍ່? ຫັນໜ້າມາພີ້. ເຈົ້າ ມີຄົນມາຫາມື້ນີ້ຕິ? ຮະ? ມື້ນີ້ມີຄົນມາຫາຕິ? ຫຍັງເກາະ? ມື້ນີ້ມີຄົນມາຫາບໍ່? ບໍ່. ເອົ້າ ວ່າສາວບຸນມາຫາເຈົ້າຫວາ? ສາວບຸນມາຫັ້ນແຫຼະມາ. ແລ້ວຄົນທີ່ວ່ານີ້ບໍ່ມີຜູ້ມາດອກ. ໂດຍ ເບິ່ງເຜີນໆ ຄິດວ່າບໍ່ມີຄົນຢູ່ເດ້ພີ່ນ້ອງເອີຍ. ໜາວແທ້ໆ ອັນ ຮອດຊິແຈ້ງຫັ້ນໜາວ. ຜ້າຫົ່ມມີຢູ່ ແຕ່ວ່າຜ້າຫົ່ມ ມັນເຈັບ ແຕ່ວ່າຂ້ອຍຄືວ່າບໍ່ໄດ້ນອນນະ ເຈັບ ແລ້ວກະ ໄປຂໍເກີບນຳເຂົາເຈົ້າມາໃສ່ວ່າຊັ້ນ ໃສ່ເບິ່ງດູ ຂໍເກີບກໍມາຈາກ ຄ່ອຍໆ ແຕ່ລົງກໍຢຽບຂີ້ດິນ ເບິ່ງເຮົາຊິຈັບໂຕະໃຫ້ ປິ່ນໄດ້ບໍ່? ຍາຍຄຶງໄດ້ບໍ່? ພີ້ ມານັ່ງພີ້ ໂອເຄ ໄດ້ບໍ່? ລອງເບິ່ງດູ ໄດ້ບໍ່? ເຈັບແຂນ ຍັງບໍ່ໄດ້ເລີຍ. ລົ້ມອີກແລ້ວຍາຍ ຄ່ອຍໆ ເອົາ ຄ່ອຍໆ. ເຖົ້າແຮງແລ້ວລາວກໍໄດ້ ຄ່ອຍໆນັ່ງ. ບັ້ນປາຍຊີວິດແຫຼະ ລາວກໍໄດ້ ບໍ່ຄິດເລີຍວ່າຈະໄດ້ພໍ້ແບບນີ້. ມັນກໍໄດ້ ຂໍໂທດເດີພີ່ນ້ອງເດີ. ບັນຍາກາດລົມໜາວເນາະ. ປາຕິໂທ້ ເບິ່ງ ຂໍອະນຸຍາດບາດຄຳ ອັນນີ້ເຮົາຊື້ອັນນີ້ມາໃຫ້ກິນກ່ອນ. ກັບອັນນີ້ປີ້ງໝູເດີ ປີ້ງໝູສຸກແລ້ວ ນົມໂອອິຊິນີ້ ໃຫ້ຍາຍເອົາໄວ້ກິນ. ປີ້ງໝູ. ເຈົ້າ ປີ້ງໝູ ໝູປີ້ງ. ໜາວແຮງຍາມມື້ຄືນ. ໜາວແລ້ວມື້ຄືນ. ບໍ່ໄດ້ນອນ ອະໄລກໍເຈັບຂາກໍປານນັ້ນ. ເຈັບຂາແລ້ວກໍປານນັ້ນ ໜາວແລ້ວກໍປານນັ້ນຕິ. ເອີ ຍິ້ມ. ມີຢູ່ບໍ່ຜ້າຫົ່ມ? ມີຢູ່. ແມ່ນວ່າບໍ່ມີແລ້ວ ເຮົາຊິຊື້ມາໃຫ້ ຜ້າຫົ່ມໜາໆນີ້. ຫິວແທ້ໆ ລາວກິນ. ອ້າຍ ເມື່ອຍນຳ. ຄົນລຸ້ນລາວຄາວດຽວກັບລາວນີ້ ເຊື່ອວ່າຢູ່ໄດ້ບໍ່ຫຼາຍຄົນແຫຼະພີ່ນ້ອງເອີຍ. ໝູ່ຄູ່ລາວນີ້ນະ ຄືຍາຍລາວນີ້ ຖືວ່າແທບຈະວ່າໄປເບິດແລ້ວນະ ແຕ່ຍອມຮັບວ່າລາວນີ້ອາຍຸຍືນເຕີບຢູ່. ແຕ່ບັດຢູ່ຜູ້ດຽວບັດນີ້ ຕອນນີ້ແຫຼະບັນຫາ. ແຕ່ລາວກໍທຳມະດາໄດ໋ ສະອາດສະອ້ານ ເດີນເດັ່ນ ລາວກໍດຸຄືຫຍັງ ແຕ່ລາວໄປໄດ້ ລາວໄປເປັນ. ເຮັດໄປຕາມຮົ້ວຕາມສວນ ອັນນີ້ໄປບໍ່ເປັນແຫຼະບັດນີ້. ເຂົ້າເຈົ້າຍັງຢູ່ບໍ່ຍາຍ? ຍັງຢູ່. ຍັງເຂົ້າສານ ຍັງເຂົ້າເຈົ້າບໍ່ ຫຼືເຂົ້າໜຽວ? ກຳລັງກິນ. ກິນເບິດທີເດ້. ແຊບ ແຊບ. ດູດເອົາ ດູດເອົາ. ເອົາອີກບໍ່? ພໍບໍ່? ພໍແລ້ວ ພໍແລ້ວ. ກິນແລ້ວກໍເບິ່ງກ່ອງມັນ. ເຂົາວ່າອັນນັ້ນ ຮະ? ຈັງ ກາເຟ ຍັງ ກໍວ່າ ກໍວ່າດີ. ກາເຟ ກາເຟ ຈັກກາເຟຈັງ ກາເຟສາມສາວບໍ່? ເອີ ກາເຟສາມສາວ. ເຈົ້າຢາກບໍ່? ເຂົາວ່າດີພະຍາດ ດີພະຍາດ. ເອົາ ເຂົາປະກາດໃນວິທະຍຸເຂົາເດ້. ຍາຍໄປຟັງຢູ່ໃສ? ຍາຍມີວິທະຍຸບໍ່? ເອົາ ເຂົາເຈົ້າປະກາດໃນວິທະຍຸວ່າດີວ່າ ດີເຈັບ ດີຫຍັງເຂົາວ່າ. ຍາຍຢາກກິນລອງເບິ່ງບໍ່? ຮະ? ຢາກກິນບໍ່? ກິນນັ້ນແຫຼະ. ເຄີຍກິນແລ້ວບໍ່ແຫຼະ? ເຄີຍກິນແລ້ວບໍ່? ຍັງບໍ່ທັນເຄີຍຈັກເທື່ອບໍ່? ກິນຢູ່ນະ. ເຄີຍກິນຢູ່. ເຄີຍກິນຢູ່. ໂອ້ ໃຄຢູ່ຄັນເຄີຍກິນ. ເຂົາວ່າດີ ຢາກໃຫ້ມັນດີຂານີ້. ແຕ່ຕາມຫຼັກການເພິ່ນພັດຄື ບໍລີໄດ້ຍິນຄ່າວໆມາວ່າ ຜູ້ເຖົ້ານີ້ເພິ່ນບໍ່ຄ່ອຍຢາກໃຫ້ກິນກາແຟປານໃດວ່າຊັ້ນ ແຕ່ວ່າບ້ານເຮົາມັນມີກາແຟທີ່ ກາແຟປຸງສຳເລັດຮູບຫັ້ນນະ ກາແຟກິນແລ້ວດີຫັ້ນນະ ດີຫັ້ນດີນີ້ ດີເຈັບຫຼັງເຈັບແອວວ່າຊັ້ນ ວ່າຊັ້ນຊະເນາະ. ແພງນະ. ວ່າແພງແລ້ວຫວາ? ກະບໍ່ແພງປານໃດ. ກາເຟ ກາເຟ ຈັກເທົ່າໃດ ຄືເຫັນຮ້ານນ້ອງບິວຂາຍຢູ່. ອັນຖົງໃຫຍ່ຫັ້ນ 250,000 ພຸ້ນ. 250,000 ພຸ້ນ. 250,000 ໄດ໋. ຍາຍກິນແລ້ວມັນດີບໍ່? ເຄີຍກິນແລ້ວຕິ? ເຄີຍກິນຢູ່. ໃຜຊື້ມາໃຫ້? ຊື້ຕົວເອງນີ້ແຫຼະ. ແຕ່ກີ້ພຸ້ນບໍ່? ເຈົ້າ. ເຈົ້າ ເຈົ້າ ເຈົ້າ. 200,000 ປາຍກໍຢ່າ ຄັນມັນຊິດີ ແມ່ນບໍ່? 200,000 250,000 ວ່າຊັ້ນບໍ. 200,000 ປາຍ ຄັນມັນດີກໍໄຄຢູ່ ນຳເຂົາຫັ້ນນະ. 200,000 ປາຍຕິ. ເອົາແລ້ວ ຖິ້ມລົງ ຝາກນຳເຂົາເຈົ້າ. ຄືວ່າ 250,000 ກໍລືມສະມວນແລ້ວ. ເຈົ້າ ມາແລ້ວກໍຕົ້ມນ້ຳຮ້ອນນີ້ແລ້ວ ຈຸໄຟໃສ່ຕິ ກິນ. ຊັ້ນແຫຼະ. ເອີຍເນາະ ຢາກກິນກາແຟ. ອັນໂຊບນ້ອຍຫັ້ນ ຄືວ່າ 120,000 ວ່າຊັ້ນເດ ບໍ່ 10 ເດ້. ດຽວຊິພິຈາລະນາເບິ່ງກ່ອນວ່າສົມຄວນໃຫ້ລາວກິນບໍ່ ຫຼືວ່າຈັ່ງໃດ. ຄືທາງບ່າວລີກໍມີເງິນທາງເອື້ອຍໆເພິ່ນ ທາງຜູ້ໃຫຍ່ໃຈດີຫຼາຍໆທ່ານຝາກໄວ້ ມັນກໍເຫຼືອນຳບ່າວລີຢູ່ ບ່າວລີເກັບໄວ້ຢູ່ ເອົາໄວ້ຊື້ຂອງມາຝາກມາຕ້ອນລາວນີ້ແຫຼະ ເພາະວ່າລາວເອງກໍໄປໃສບໍ່ໄດ້ແລ້ວ ພີ່ນ້ອງເອີຍເນາະ. ເງິນເນາະ ໄປຊັກເສື້ອ ຊັກເສື້ອກໍໄປພຸ້ນແຫຼະ. ໄປຮອດໃສຫັ້ນນະ? ຮອດໜອງພຸ້ນ ຮອດນ້ຳພຸ້ນເລີຍ. ປາດໂທ້ ຊັກເສື້ອ ໄປຮອດໜອງພຸ້ນ. ໜອງຫັ້ນເດ ກະເທີບ ກະເທີບໄປ ກະເທີບໄປຫັ້ນເດ. ປາດ ມັນໄປບໍ່ໄດ້ເດ້. ເຫິງເຕີບບໍ່ເພື່ອຊິຮອດໜອງ? ຮະ? ເຫິງເຕີບບໍ່ເພື່ອຊິຮອດໜອງ? ເຫິງຢູ່ ເຮົາໃຊ້ເດັກນ້ອຍໃຫ້ເອົາໄປເຄື່ອງ ເອົາໄປເສື້ອ ແລ້ວກໍໄປບຸກກະທາບ ບັດກະທາບຂຶ້ນອີກ. ກະທາບໄປກະທາບມາ. ຈັ່ງເຫຼືອ ໂປດໂພ ພີ່ນ້ອງເອີຍ ໜອງພຸ້ນນະ ປະມານ 200 ແມັດ ໜອງເຮົາດຽວໄປເຫັນຢູ່ ໜອງໃຫຍ່ ໜອງລວມ. ມື້ນັ້ນຫັ້ນບໍ່ມີນ້ຳ ບໍ່ມີນ້ຳ ມີນ້ຳ ບໍ່ມີນ້ຳໃຊ້ກໍເດ້ ກໍໄດ້ໃຊ້ນ້ຳແກ້ວຫັ້ນແຫຼະ ໜຶ້ງເຂົ້າວ່າ ນ້ຳອັນເຮົາຊື້ມາໃຫ້ຫະ ເອົາຕອນນັ້ນໜຶ້ງເຂົ້າເລີຍ. ຈ້າ. ປ້າ ເຫັນໜ້ອຍ ເມື່ອຍນຳເດ້. ອັນນີ້ບອກໃຫ້ເຂົາ ເຂົາວ່າຕັກໃຫ້ແດ່ວ່າຊັ້ນ. ຕ້ອງຫາຊື້ນ້ຳຕຸກໃຫຍ່ແລ້ວມາໄວ້ໃຫ້ລາວ ນ້ຳທີ່ເພິ່ນຂາຍກາລອນໃຫຍ່ໆນະ ໃຊ້ໄດ້ເຫິງເຕີບເດ້. ດຽວເບິ່ງກ່ອນ ພີ່ນ້ອງເອີຍ ມັນລຳບາກແຮງ ລາວກໍວ່າຢູ່ທີ່ຢູ່ກໍຄັບແຄບ ຂຶ້ນລົງກໍຍາກ. ຫຼາຍຄົນວ່າຕັດຖຽງໃຫ້ມັນຕ່ຳລົງເປັນຫຍັງວ່າຊັ້ນ ຕັດໃຫ້ມັນຕ່ຳແລ້ວໃຫ້ລາວຂຶ້ນງ່າຍລົງງ່າຍຫັ້ນນະ ກໍແມ່ນຢູ່ດອກພີ່ນ້ອງເອີຍ ແຕ່ວ່າມັນຕ່ຳຫຼາຍກໍຈັກຊິວ່າແນວໃດເນາະ ສັດສາວາສິ່ງອີກ. ລາວຢູ່ຜູ້ດຽວ ຕ່ຳກໍແມ່ນຢູ່ ເປັນໄປໄດ້ກໍເປັນເຮືອນລີລາແຮ່ງຄັກແຫຼະ ເຮືອນລີລາໃຫ້ລາວຢູ່ຕ່ຳໆຕິດດິນເລີຍນະ ຄືເຮົາເຮັດໃຫ້ອາດຫັ້ນນະ ຕົວນັ້ນກໍຄັກຄືກັນ ຕົວນັ້ນກໍໄດ້. ເງິນເຮົາເອົາໃຫ້ກໍຍັງຢູ່ຕິ? ເງິນເຮົາເອົາໄວ້ໃຫ້ ຍັງບໍ່ໄດ້ຊື້ຫຍັງບໍ່? ເງິນເຮົາເອົາໄວ້ໃຫ້ຍັງຢູ່ບໍ່? ເຂົ້າ ເງິນເຮົາເອົາໄວ້ໃຫ້ຫັ້ນຍັງຢູ່ບໍ່? ຍັງຢູ່ ຍັງຢູ່. ບໍ່ແມ່ນຫຍັງ ຄັນວ່າມັນເບິດ ດຽວຊິເອົາໄວ້ໃຫ້ອີກ. ຍັງຢູ່. ຍັງບໍ່ໄດ້ຊື້ຫຍັງເນາະ. ຊື້ກົບ ມື້ນັ້ນຫັ້ນ ເຂົາບໍ່ເອົາເງິນ ຊື້ກົບ. ຢາກຊື້ກົບຫວາ? ຢາກຊື້ກົບ. ແຕ່ເຂົາເຈົ້າບໍ່ເອົາເງິນ. ເຂົາບໍ່ເອົາເງິນ ເຂົາວ່າບໍ່ເອົາແລ້ວ ໂອ້ຍ ເຊົາແລ້ວ. ເຂົາເຈົ້າໃຫ້ຊື່ ໃຫ້ຊື່ໆ ໂຕດຽວໜຶ່ງ. ໂອ້ ຍາຍຢາກກິນກົບຕິ? ບໍ່ມີອັນກິນ. ເອີຍເນາະ. ຈັກຊິວ່າຈັ່ງໃດພີ່ນ້ອງເອີຍ. ມີແຕ່ເຮົາຊິໄປເອົານັ້ນມາໃຫ້ກ່ອນເດີ ໄປເອົານ້ຳມາໃຫ້ກ່ອນ ຊື້ນ້ຳກັບເກີບມາໃຫ້ເດີຍາຍເດີ. ຈ້າ ຈ້າ ແປັບໜຶ່ງ ຍາຍນັ່ງຖ້າເດີ. ນັ່ງຢູ່ນີ້ແຫຼະ. ເອົາ ບ່າວລີກໍຊິເປີດກ້ອງໄວ້ຫັ້ນແຫຼະ ໃຫ້ລາວອັນນັ້ນຢູ່. ມາ ມາ ນີ້ເຮົາຊື້ນ້ຳມາໃຫ້. ຊື້ນ້ຳກັບຂະໜົມມາໃຫ້. ນີ້ ກິນບໍ່ຂະໜົມ? ກິນຈ້ະ ຂະໜົມ. ຂະໜົມ. ໂດຍ. ກິນກ້ອນໜຶ່ງ. ກ້ອນໜຶ່ງ ລອງດູ ຂະໜົມນຸ້ມໆ ຂະໜົມນຸ້ມໆ ນິ້ມໆ. ນະ. ເກີບໃສ່ໄດ້ບໍ່ແບບນີ້? ເກີບນີ້ແຫຼະ. ເກີບຄີບ ເດ້ນີ້. ໄດ້ບໍ່? ໃສ່ຢູ່ຫັ້ນແຫຼະ. ສີຊົມພູ. ເອົາລອງເບິ່ງ ໃສ່ລອງເບິ່ງ. ພໍດີຢູ່ທີ່ເກົ້າເຄິ່ງ ເກົ້າເຄິ່ງ ເບີເກົ້າເຄິ່ງ ໃໝ່ໆເລີຍ. ໃຫຍ່ໂພດບໍ່? ພໍດີແລ້ວ. ນ້ອຍຫຼາຍກໍບໍ່ອັນນັ້ນ ເບິ່ງເດີ. ໃສ່ເບິ່ງເດີ ເຖິງບໍ່? ໃສ່ເບິ່ງ ສີຊົມພູ. ເຈົ້າໄປໃສ່ຖົງເທົ້າເຮີ້ຍ. ໃສ່ຖົງເທົ້າມັນໃສ່ຍາກ. ລາວມື້ນັ້ນຊື້ເກີບສົບມາໃຫ້ ແຕ່ວ່າລາວວ່າຢາກໄດ້ເກີບເປັນສີ ເປັນເກີບຄີບ. ບໍ່ມີ ບໍ່ມີເກີບ ເຈົ້າວ່າ. ໂອ້ຍ ລົ້ມແລ້ວຍາຍ. ລົ້ມກະຫຼັງກະຢຽບຂີ້ດິນ. ເກີບເຂົາເຈົ້າໃຫ້ ເປໄປເລີຍ. ໄດ້ຢູ່ແບບນີ້ເນາະ. ເອົາ ເຈົ້າເອົາຖົງເທົ້າອອກ. ໄດ້ຢູ່. ໄດ້ຢູ່ ໄດ້ຢູ່. ຄັກຢູ່ ຄັກຢູ່ ພີ່ນ້ອງເອີຍ. ກໍທ່າ ແຕ່ວ່າເຮົາເກັບຂະຫຍະກ່ອນ. ມັນປິວລະ ໄປຖິ້ມເອົາ. ເກັບ. ເກັບ ເກັບຫັ້ນແຫຼະ ດຽວມັນຊິຫົກເຮືອນເຈົ້າ. ມົດກໍມາເດ້. ແມ່ເປັນຜູ້ກິນ. ບໍ່ເປັນຫຍັງ. ເປັນຜູ້ເກັບ. ກິນໂລດ. ເຮັດໄດ້ ເກັບບໍ່ໄດ້ເດ້. ເຈົ້າກໍຕ້ອງກິນ ແລ້ວເຮົາກໍຊິເກັບ ບໍ່ເປັນຫຍັງ. ສະບາຍມາກ. ຊື້ນ້ຳມາໃຫ້ລາວສອງແພັກ ພີ່ນ້ອງເອີຍ. ຊື້ນ້ຳ ຂໍອັນໜຶ່ງເດີ ລ້າງມືແດ່. ແພັກນ້ອຍໂຕນີ້. ກາງເວັນນີ້ຍັງທຳມະດາ ແຕ່ວ່າກາງຄືນພຸ້ນລາວຊິໜາວ. ກາງເວັນນີ້ມັນ ແຕ່ວ່າກາງເວັນນີ້ກໍຍັງບໍ່ເຫັນຕາເວັນລະເດ້. ມືດຄຶ້ມຢູ່ເນາະ ຕາເວັນເຮົາບໍ່ເຫັນ. ໄດ້ແລ້ວໄວ້ໃສ່ ແຕ່ວ່າມີຖົງເທົ້າມັນກໍໃສ່ຍາກຢູ່ ໃສ່ເກີບກໍໄດ້. ກັບອາຫານການກິນນີ້ແຫຼະ ນີ້ໄວ້ໃຫ້ລາວ. ກິນງ່າຍຢູ່ງ່າຍ ຢູ່ຜູ້ດຽວ. ນີ້ຍາຍ ລອງເບິ່ງດູນີ້ ໂອອິຊິ ກິນເບິ່ງ ພໍມີແຮງ ເຢັນໆ ແຊບໆ. ແຊບບໍ່? ແຊບ ແຫຼະ. ເຮັດໄດ້ຈະກິນເບິດ. ກິນເທື່ອລະໜ້ອຍເອົາ ບໍ່ໄດ້ວ່າໃຫ້ກິນເບິດບາດດຽວໄດ໋ ຄ່ອຍໆກິນ ບໍ່ຊິກິນເບິດບາດດຽວເວົ້າ ກິນຮອດມື້ອື່ນກໍໄດ້ ມັນໜາວຢູ່ ຄ່ອຍໆກິນໄປ. ໄມ່ໃຊ່ຜ້າລະ. ເອົາ ເອົາອະໄລກໍເອົາໃຫ້ ຊິກິນເບິດບາດດຽວ. ຄ່ອຍ ແຕ່ຍາຍ ອັນນີ້ຍາຍເອົາໄວ້ກິນເດີຍາຍເດີ. ຈ້າ ແລະອັນນີ້ກະເຂົ້າຕົ້ມຂະໜົມ ນົມນີ້ກະຍັງຢູ່ ແນວກິນເຂົ້າລາວກະຍັງຢູ່ວ່າຊັ້ນດອກ. ກິນເອົາປານນັ້ນແຫຼະພີ່ນ້ອງຜູ້ເຖົ້າເນາະ. ມີແຕ່ຜູ້ໃຫຍ່ໃຈດີເພິ່ນເນາະ ຫຼາຍໆທ່ານ ທີ່ບໍ່ລີລິສລາຍຊື່ໄວ້ຕອນນະ ໃຫ້ບອກຍາຍລາວໄປຮອບໜຶ່ງແລ້ວ ມີທັງເອື້ອຍໆເພິ່ນຫຼາຍຜູ້ຫຼາຍຄົນເນາະ. ຝາກຍາຍຂອບມົກຂອບໃຈແດ່ ຜູ້ໃຫຍ່ໃຈດີເພິ່ນຊື້ເຄື່ອງຂອງມາຝາກເຈົ້ານີ້ເດີ. ຂອບໃຈ ໄວ້ໃຈດີ. ໂດຍ ໃຫ້ມັນເງິນ ໄດ້ກິນເຫື່ອກິນແຮງເຕົ້າ ສາທຸ ສາທຸເດີ. ໂດຍ ໂດຍ ມີແຕ່ເຮົາຊິເອົາຂຶ້ນໄປໄວ້ໃຫ້ບາດນີ້. ຈ້າ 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 ດຽວເຮົາຊິໄປປະແລ້ວ ຢ້ານມັນເຊັດມັນສວຍ ໃສ່ແລ້ວພໍດີແລ້ວເກີບກັນເນາະ. ຍາຍເອີຍ ກໍ ໄດ້ບໍ່? ຊິເອົານີ້ຂຶ້ນໃຫ້ ໄວ້ໃຫ້ ບໍ່ໄດ້ບໍ່ລົມ ຊິເກີບ. ຮະ ເຈົ້າໃສ່ຖົງເກີບ ຖົງເທົ້າ ເຮືອນເດ້ນະ ຫັ້ນເດ້. ຮະ ຂອງກິນຫັ້ນ ເອົາໄວ້ນີ້ຊະກ່ອນ ຢ້ານແມວ ຢ້ານແມວ. ຂອງກິນຫັ້ນ ອັນນີ້ບໍ່? ຢ້ານແມວ. ເອົາ ເຈົ້າຊິເອົາຂຶ້ນໄດ້ບໍ່? ໄດ້ຢູ່ ນີ້ຕົງໄວ້ຫັ້ນ ໄວ້ນີ້ບໍ່? ຈ້າ ເອົ້າ ຢ້ານແມວແບບໃດ? ເອົານີ້ໃຫ້ ນ້ຳເດີອັນນີ້ ຈ້າ ນ້ຳນ້ອຍ ນ້ຳນ້ອຍແພັກໜຶ່ງ ນ້ຳໃຫຍ່ແພັກໜຶ່ງ. ຍັງຢູ່ອັນເກົ່າ ບໍລິກໍຊື້ໃຫ້ຢູ່. ໃຜຕັກນ້ຳມາໃຫ້ຊະນີ້? ໂອ້ຕາຍ ເບິ່ງ ຂໍອະນຸຍາດ ມີຄົນຕັກນ້ຳມາໃຫ້ໄດ້ເບິ່ງນີ້. ເຮົາແລ້ວບໍ່ໄດ້ໃສ່ເຂົ້າ ບໍ່ ແຕ່ເຕັມ ແຕ່ວ່າ ໄປຢູ່ໃນເຮືອນ ໄປໃສ? ໃຜຕັກນ້ຳມາໃຫ້ເຈົ້າ? ຕັກນ້ຳມາ ຈ້າງເຂົາ. ຈ້າງເທົ່າໃດ? 5000. 5000 ຈ້າງເດັກນ້ອຍຕັກມາໃຫ້ບໍ່? ໃຫ້ເດັກນ້ອຍຕັກໃຫ້. ຈ້າງເຂົາຫັ້ນແລ້ວ. ຈ້າງ ແຕ່ວ່າເຂົາກໍຕັກມາໃຫ້ຢູ່ເນາະ. ໃຄຢູ່ຊັ້ນ. ຊັ້ນກໍບໍ່ມີນ້ຳໃຊ້ອີ່ຫຼີຫຼໍ. ແລ້ວນັ້ນຈະວ່າມື້ນັ້ນຫັ້ນກໍບໍ່ມີນ້ຳໃຊ້ ບັດເດັກນ້ອຍພວກບໍ່ໄດ້ເຂົ້າໂຮງຮຽນ ເພາະວ່າຈອບເຂົາ. ເປັນຫຍັງກໍ ນີ້ແຫຼະ ພໍຮ້ອງກໍຮ້ອງເດັກນ້ອຍນີ້ແຫຼະ ເຮັດແນວໃດ ເອົາໄປບໍ່ເປັນແລ້ວເດ້. ເຂົ້າໂຮງຮຽນ ບັດນີ້ຫັ້ນ ຄືວານນີ້ຫັ້ນກໍບໍ່ໄດ້ເຂົ້າ ແລ້ວວ່າກໍເຂົ້າມື້ນີ້ ແລ້ວກໍຈ້າງເຂົາບັດນີ້. ຈ້າງ 5000. 5000 ກີບ ເຂົາຕັກໃຫ້ ພີ່ນ້ອງນີ້ເນາະ. ໂອ້ຍ ພີ່ນ້ອງເອີຍ ຜູ້ເຖົ້າໄດ໋ ຄັນວ່າຄົນອັນນັ້ນກະ ແຕ່ວ່າພໍເພິ່ນເດັກນ້ອຍ ເພິ່ນບໍ່ຈັກໄປ ໃຊ້ນ້ຳແກ້ວນີ້ລະ. ຄັນແຕ່ເຮົາບໍ່ເອົາເງິນມາໃຫ້ ກໍລາວຊິເອົາເງິນໃສຈ້າງ? ຈິງໆ ມັນກໍຄັນມີນ້ຳໃຈກໍຕັກມາໃຫ້ລາວໄປຢູ່. ແລ້ວຈັ່ງວ່າກັນ. ໄປ ຍາຍຂຶ້ນເຮືອນກ່ອນ ແລ້ວຈັ່ງຂຶ້ນບໍ່? ເຮົາຊິອອກເມືອປະແລ້ວໄດ໋. ຂຶ້ນໄດ້ບໍ່? ຄັນເຮົາຊິຊອຍຕອນຂຶ້ນ ໄດ້ຢູ່ ພໍໄດ້ຢືດເສັ້ນຢືດສາຍແດ່ພີ່ນ້ອງເອີຍ. ແຕ່ວ່າມື້ວານນີ້ລາວກໍບອກລາວລົງມາ ລາວລົງມາ ລາວບໍ່ໄດ້ໃສ່ເກີບ. ບໍ່ ເຈົ້າເອົາໃສ່ຖົງເກີບເຮີ້ຍ. ລາວລົງ ມື້ວານນີ້ບໍ່ ຫຼືໃດ ລາວລົງມາອັນນ່າ ລົງມາກະເທີບໄປໜອງວ່າຊັ້ນ ໄປຊັກເສື້ອຜ້າ. ໄປ ເຮົາຊິພະຍຸງຂຶ້ນຄົວໄປ ພີ່ນ້ອງເອີຍ. ໂພດໂພ ຍາຍຄ່ອຍໆ ເກີບ ຕົວນີ້ເກີບເຂົາເຈົ້າໃຫ້ລາວ. ແມ່ຊິຂຶ້ນເອງດອກ. ໄດ້ບໍ່? ເຮົາຊິຢູ່ທາງຫຼັງນີ້ ບໍ່ຈັບເຈົ້າກໍໄດ້ ຢ້ານເຈົ້າລົ້ມຫັ້ນດອກ. ໃຄຢູ່ດອກ ຄັນຂຶ້ນໄດ້ກໍໄດ້. ເອີຍ ຂຶ້ນໄດ້ເສີຍ. ຢ້ານແຕ່ລອງງູລົງມານີ້ນະ ພີ່ນ້ອງເອີຍ ຢ້ານແຕ່ຕົວນີ້ແຫຼະ. ຂຶ້ນໄປຢູ່ຊີ້ແຫຼະ. ຢູ່ຜູ້ດຽວກັນແນວນີ້ແຫຼະຕິ. ເກີບເອົາບໍ່? ເອົາແລ້ວ ຢ້ານເຂົາເອົາ. ໂອ້ຍ ຄົນລັກອີກບໍ່ ເຖົ້າປານນີ້ແລ້ວກໍໄດ້. ຄືເຈົ້າຂຶ້ນໄປກ່ອນ. ກະຕຸກກະ ອັນນີ້ຫັ້ນກໍເຂົາເອົານີ້ ຄົນລັກອີກ. ຕັ້ງໄວ້ຫັ້ນ. ກໍຊະເນາະ ຕັ້ງໄວ້ເທິງນ້ຳ ນ້ຳພ້ອມ ແລ້ວກໍບັດນີ້ເຂົາກໍໄປເອົາ ແລ້ວຈັກວ່າເອົາແທ້ ເອົາກາງຄືນບໍ່ ຫຼືວ່າເອົາກາງເວັນຊີ້. ໂອ້ຍ ແມ່ໄປນອນ. ຄົນເຖົ້າກໍຍັງລັກໄດ້ເນາະ ຜູ້ລັກກະເມື່ອຍນຳເດ້. ເອົາ ນ້ຳເຈົ້າເດີ. ອ້າຍ ອັນນັ້ນກິນເດີ. ເອົາ ໂອເຄ ລູກຫຼານໄປປະແລ້ວເດີ ຢູ່ດີມີແຮງເດີ. ຈ້າ ຈ້າ ຊິມາຢ້ຽມໃໝ່ເດີຍາຍເດີ. ຈ້າ ຢູ່ດີມີແຮງ. ໃຫ້ຢູ່ດີມີແຮງລູກກໍໄດ້. ໂດຍ ໂດຍ ໂດຍ. ໃຫ້ຢູ່ໄຂ້ໄດ້ພະຍາດກໍໃຫ້ຫາຍ ມານີ້ຫັ້ນກະນັ້ນກະໄປ ມັນໂທດຫົນທາງກະໃຫ້ຫາຍ ມາເວດ. ໂດຍ ສາທຸ ໂດຍ ໂດຍ ຢູ່ດີມີແຮງເດີ ໄປປະເດີ. ເຈົ້າ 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 ເຈົ້າ. ຍາຍເອີຍ ລາວກະຊີ້ແຫຼະພີ່ນ້ອງເອີຍ ບ່າວລີກະລົວໆເລີຍ ທຳມະຊາດເລີຍເດ້ນີ້ພີ່ນ້ອງ ບໍ່ໄດ້ເຮັດອີ່ຫຍັງ ເພາະວ່າບໍ່ມີໃຜຈັບກ້ອງໃຫ້. ເຈົ້າ ນີ້ກະເປັນບັນຍາກາດຢູ່ເຮືອນຍາຍລາວ ກະຊື້ແນວຢູ່ແນວກິນມາຝາກລາວ ບ່າວລີກະໄດ້ ຖືວ່າຍາມໜາວເນາະ ຍາມໜາວແລ້ວລາວກະຢູ່ຊີ້ແຫຼະ ກະຍັງດີເທົ່າມີຟືນມີໄຟທີ່ບ່າວລີມາຕິດໃຫ້ຮອບກ່ອນ ມີຢູ່ສອງດອກ ມັນກໍຍັງພໍໃຊ້ໄດ້ຢູ່ ໂຊລາເຊວນີ້ແຫຼະ ແຕ່ວ່າຖ້າມັນບໍ່ແດດຊິກໍຊິບໍ່ຢາກຮຸ່ງປານໃດແລ້ວນີ້ກໍໄດ້. ຢູ່ດີມີແຮງ. ໄປ ນີ້ກໍເກັບຂະຫຍະໄປເຜົາໃຫ້ລາວນຳແດ່ ຊື້ມາພີ່ນ້ອງ. ທັງນີ້ທັງນັ້ນກໍບ່າວລີເອງເນາະ ຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເອີຍ ເບິດທຸກຜູ້ທຸກຄົນ ທີ່ເມດຕາຍາຍລາວເນາະ ເງິນກໍຍັງເຫຼືອນຳບ່າວລີຈຳນວນໜຶ່ງ ກໍບ່າວລີຍັງເກັບໄວ້ຢູ່ ໄດ້ເກັບໄວ້ຊີ້ແຫຼະ ໄວ້ຊື້ຂອງມາຝາກມາຕ້ອນ ເວລາເຂົ້ານ້ຳຊ້ຳປາລາວເບິດກໍແມ່ນ ຈັ່ງຊິໄດ້ອັນຊື້ມາໃຫ້ລາວໃໝ່ເນາະ. ຂອບອົກຂອບໃຈທັງເອື້ອຍໃຈດີເນາະ ຫຼາຍໆທ່ານ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍ ຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ເດີນທາງຂຶ້ນເໜືອລ່ອງໃຕ້ ໃຫ້ມີແຕ່ຄົນຮັກ ໃຫ້ມີແຕ່ຄົນແພງ ຢູ່ດີມີແຮງ ລ່ຳລວຍເດີ ເບິດທຸກຜູ້ທຸກຄົນ. ບາຍບາຍ ເຈີກັນໃໝ່ ເຈົ້າ.